ເອົາລະເນາະ ຕອນນີ້ເຮົາຈະມາອັບໂຫຼດວິດີໂອ ແລະ ການໃສ່ຊື່ຂອງວິດີໂອຫຍັງຕ່າງໆ ປະມານນີ້ນະ. ໂອເຄ ຄວາມຈິງແລ້ວເລື່ອງນີ້ໜ້າຈະເປັນໝົດທຸກຄົນແລ້ວ ແຕ່ວ່າຂ້ອຍກໍຢາກແນະນຳຊື່ໆເນາະ ເພື່ອຄົນທີ່ວ່າບໍ່ຮູ້ອີ່ຫຼີເນາະ. ໂອເຄ ມາເບິ່ງຄລິບນີ້ແລ້ວຕ້ອງຮູ້ແນ່ນອນ. ໂອເຄ ທຸກຢ່າງສົມບູນແລ້ວເນາະ. ຕອນນີ້ເຮົາຈະມາອັບໂຫຼດວິດີໂອໂດຍການກົດທີ່ໝາຍບວກຢູ່ນີ້ເນາະ. ຕຶມ ນີ້ ແລ້ວຄລິກເນາະ ເລືອກຫາວິດີໂອທີ່ເຮົາຕ້ອງການອັບໂຫຼດລະທ່ານຜູ້ຊົມ. ຕົວຢ່າງວ່າໂຕນີ້ເນາະ ອັບໂຫຼດເຂົ້າໄປ. ນີ້ ເຮົາສັງເກດເຫັນບໍ່ ແທັກທີ່ເຮົາໃສ່ຄືໂຕນີ້ເນາະ ແທັກນີ້ແຫຼະ ອັນນີ້ແຫຼະຄືແທັກ ເອີ້ນວ່າເນາະ. ໃນທີ່ນີ້ ຊື່ເຮົາຊິໃສ່ຈັ່ງໃດເນາະ? ຊື່ ອັນນີ້ຈະເປັນຊື່ຄລິບເນາະ. ໂອເຄ ອັນນີ້ຄຳອະທິບາຍຂອງຄລິບວ່າ ຄລິບນີ້ກ່ຽວກັບຫຍັງ. ແທັກ ອັນນີ້ກໍຄືເຮັດຈັ່ງໃດໃຫ້ຄົນສາມາດທີ່ຈະເສີດຄລິບເຮົາເຫັນເນາະ ເຮົາກໍຕ້ອງໃສ່ແທັກນະ. ໂອເຄ ສ່ວນຄຳ ອັນນີ້ຈະເປັນການແປ ການແປນີ້ເຮົາບໍ່ເວົ້າເຖິງເນາະ. ຄັນສູງໃນທີ່ນີ້ຄືຄລິບທີ່ເຮົາອັບໂຫຼດນີ້ ມັນກ່ຽວກັບຫຍັງເນາະ ເຮົາກໍເລືອກວ່າມັນກ່ຽວກັບຫຍັງ. ຕົວຢ່າງວ່າອັນນີ້ ມັນຈະຢູ່ໃນບຸກຄົນເນາະ ແຕ່ທີ່ຂ້ອຍອັບໂຫຼດໄປຫັ້ນ ມັນຈະເປັນບົດຮຽນ ຕົວຢ່າງເນາະ ແນວທາງການປະຕິບັດ ແລະ ການສຶກສາ ວ່າງ່າຍຊະ. ໂອເຄ ວັນເດືອນປີ ມື້ນີ້ນະ. ໂອເຄ ຊິປະມານນີ້ນະ. ຫຼັງຈາກນັ້ນມາໃສ່ຊື່. ໂອເຄນະ ຕອນນີ້ເຮົາອັບໂຫຼດເປັນທີ່ຮຽບຮ້ອຍແລ້ວເນາະ ແລະກະຕັ້ງຄ່າຫຍັງຕ່າງໆເປັນທີ່ຮຽບຮ້ອຍແລ້ວນະ. ກໍຄືອັນນີ້ຈະເປັນຊື່ຂອງຄລິບເນາະ ກໍຄືວິທີຫາ ເອີຍ ບໍ່ໃຊ່ ວິທີ ເອີຍ ວິທີກູ້ແຊັດເຟສບຸກເນາະ. ໂອເຄ ຕົວຢ່າງ ອັນນີ້ຄືຄລິບເນາະ ຄືຊື່ຂອງຄລິບ ແລະ ອັນນີ້ຈະເປັນຄຳອະທິບາຍເນາະ ແລ້ວເຮົາກໍອະທິບາຍໄປ ແລ້ວກໍອີ່ຫຍັງກໍແລ້ວແຕ່ເນາະ. ໂອເຄ ສ່ວນແທັກໂຕນີ້ໝາຍຄວາມວ່າເຮົາເຮັດກ່ຽວກັບຫຍັງເນາະ ຄືເຮົາເອົາຄຳໂຕນີ້ແຫຼະເນາະ ຄຳໃດທີ່ວ່າຄົນມັກເສີດຫາ ເຮົາກໍໄປວາງຢູ່ນີ້ ຕົວຢ່າງວ່າເນາະ. ດຽວເຮົາໄປເບິ່ງເນາະ ຕົວຢ່າງ ອັນນີ້ແທັກນີ້ເນາະ ວ່າມັນຄືຫຍັງ ຕົວຢ່າງວ່າເນາະ ອັນນີ້ເຮົາຂຽນວ່າ ຂໍເປັນພາສາໄທຊະເນາະ ກູ້ແຊັດເຟສ ມັນບໍ່ລັນເນາະ. ໂອເຄ ລະເອັນເຕີມາປຸບ ອັນນີ້ເນາະ ມັນກໍຈະເປັນລັກສະນະນີ້ເນາະ. ຄວາມຈິງແລ້ວເວລາທີ່ເຮົາພິມມັນ ຕົວຢ່າງວ່າ ວິທີ ໂອ້ຍເນາະ ແປນ ກຸ້ງນະ ເອົາກຸ້ງຊະ ສົມມຸດນະ ຄືເຮົາໃສ່ແທັກວ່າກຸ້ງ ມັນຈະມີຂຶ້ນມາ ກຸ້ງ ກຸ້ງແມ່ນ້ຳ ກຸ້ງຫຍັງສາລະພັດກໍແລ້ວແຕ່ນະ. ໂອເຄ ຫຼັງຈາກນັ້ນນະ ເຮົາກໍໃສ່ເຂົ້າໄປ ຫຼັງຈາກນັ້ນເຮົາກໍເຜີຍແຜ່ນະ. ໂອເຄ ເຜີຍແຜ່ ປຶ້ງ ສົມບູນນະ. ໄປເບິ່ງຄລິບ ກິນບໍ່? ຫຍັງນະ? ຕົ້ມ ກິນເຂົ້າເມືອນີ້ ບໍ່ ບໍ່ກິນ. ໂອເຄເນາະ ກໍຖືວ່າສຳເລັດໃນການອັບໂຫຼດວິດີໂອເນາະ ສຳເລັດໃນການອັບໂຫຼດວິດີໂອເນາະ ສຳລັບຄລິບນີ້ນະ. ໂອເຄ ດຽວຄລິບຕໍ່ໄປເຮົາຈະມາເບິ່ງວ່າຈະເປັນຄລິບໃດເນາະ.